ເປັນເຫວລົງເລີຍເນາະ. ໂດຍ. ເລິກອີ່ຫຼີພີ່ນ້ອງພຸ້ນ. ໃສໄຮ່ເຈົ້າ ອັນທີ່ເຈົ້າເຮັດນະ? ຢູ່ພຸ້ນ ບ່ອນກົກໄມ້ໃຫຍ່ນີ້ ເຫັນບໍ່? ກໍບໍ່ໄດ້ໄກ. ກົກໄມ້ໃຫຍ່ນີ້ບໍ່? ໂດຍ. ບຸກເບີກຮຽບຮ້ອຍ. ຖາງ ຖາງເອົາ. ໂດຍ ແຕ່ຍັງບໍ່ໄດ້ບຸກເບີກ. ຍັງ. ຍັງບໍ່ມີທຶນເນາະ. ຊິ ບໍ່ໄດ້ບຸກເບີກ. ໂອ້ ມາແຕ່ຊື້ຫຍັງເດ້ນີ້ເນາະ. ໄປ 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 ຊື້ຫຍັງ? ເອົາເນາະພີ່ນ້ອງເອີຍ ທາງອອກໄປຫາທາງນ້ອງເພິ່ນກ່ອນເນາະ ນ້ອງຫຼອກແຄກ່ອນ. ເຮັດຫຍັງລະພີ່ນ້ອງເອີຍ? ເອົາ ກັບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ໂດຍ. ເອົາແລ້ວ ບໍ່ຄົບບໍ່ນີ້? ຫຶ? ອາສາວກົງມີບໍ່? ຢ່າໄດ໋ ຢ່າເຮັດຂ້ອຍໄດ໋. ທັກທາຍກັບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງ. ໃຜມານະ ເອື້ອຍບໍ່? ແມ່ນ ເອື້ອຍຢູ່ບ້ານມົງບິງ. ຮະ? ສະບາຍດີເດີ. ໂດຍ ສະບາຍດີ. ເຮັດແລ້ວລະບໍ່ວຽກ? ຈົກກ້ວຍເຈົ້ານະ? ຍັງ ຍັງຢູ່. ລາວມາແລ້ວຫຼິ້ນນຳລາວ. ມາ ເອື້ອຍມາເດັດ. ໂດຍ. ເພິ່ນມານອນຢູ່ພີ້ບໍ່ມື້ນີ້ນະ? ບໍ່ ລາວໄປນອນຢູ່ບ້ານສະແລວ ລາວໄປດອງ. ອໍ ມານອນຢູ່ບ້ານສະແລວ. ເຈົ້າກໍໄປພຸ້ນບໍ່ມື້ນີ້ນະ? ມື້ອື່ນ. ໄປກໍບໍ່ມີຜູ້ນອນນຳແມ່ແລ້ວເນາະ. ແມ່ຢາກໄປ. ແມ່ບໍ່ໄປນະ? ໂດຍ ລາວຊິໄປນອນຢູ່ບ້ານສະແລວ. ອໍ ຈະມີເອື້ອຍນ້ອງຢູ່ບ້ານສະແລວບໍ່? ມີ ຫຼານແມ່. ຫຼານແມ່. ຊື່ຫຍັງ? ຊື່ພໍ່ຈອນ. ພໍ່ຈອນ. ເພາະວ່າຢູ່ບ້ານສະແລວນະກະ ໂດຍ ຫຼາຍເຂດຢູ່ໄດ໋ພີ່ນ້ອງເອີຍ ທີ່ທາງທີມງານເຮົາໄດ້ຊົດຊ່ອຍເນາະ. ໂດຍ ຖືວ່າ ໂອ້ ຫຼາຍຫຼັງພີ່ນ້ອງເອີຍ. ກໍເຄີຍເຫັນ ເຄີຍຫຍັງຢູ່ບໍ່ ເຮືອນທີ່ທາງທີມງານເພິ່ນເຮັດໃຫ້ຢູ່ບ້ານສະແລວ? ຍັງ ບໍ່ເຄີຍເຂົ້າໄປ. ເຈົ້າບໍ່ເຄີຍເຂົ້າ? ໂດຍ. ເອົ້າ ຢູ່ແຄມທາງກໍມີຢູ່ ບ້ານສະກີອີ່ຫຍັງນີ້ກໍມີ. ບ້ານສະກີກະ ໂອ້ໂກຍ ພີ່ນ້ອງເອີຍ ອັນ ເອົາໄມ້ໃຫ້ເຈົ້າ ແຕ່ວ່າລືມສຽບແມ່ອັນນີ້ພີ່ນ້ອງເອີຍ. ໂອ້ຍເນາະ ຊ່າງເປັນແທ້ອັນນີ້ພີ່ນ້ອງເອີຍ ບາດຊິເປັນເນາະ. ໂອ້ຍ ມີທາງ FC ເພິ່ນຄອມເມັນມາຫາວ່າໄລຢູ່ໄດ໋ວ່າ ໃສ່ປະຕູໃຫ້ນ້ອງ ໃສ່ອັນບານປະຕູ ໄອ້ໃສ່ອີ່ຫຍັງ ປ່ອງອ້ຽມເນາະ. ເຈົ້າຍັງບໍ່ມີປ່ອງອ້ຽມເນາະ ເຮືອນເຈົ້າເນາະ? ຍັງ. ແບບວົງກົບມີແລ້ວບໍ່? ບໍ່ມີ. ບໍ່ມີເລີຍ. ໂດຍ. ເອົາອັນນີ້ປົກເອົາເຊີ. ໂດຍ. ໄປ ພາຍ່າງເບິ່ງດູຫາ ເປັນແນວໃດນີ້. ບໍ່ໄລກໍບໍ່ໄດ້ສັງເກດໄດ໋ພີ່ນ້ອງ ມາກໍບໍ່ໄດ້ຄ່ອຍຖາມນ້ອງເພິ່ນ. ໂອ້ ຍັງບໍ່ໄດ້ມີນີ້ເນາະ. ໂດຍ. ທາງຫຼັງນີ້ກະມີຈັກປ່ອງນີ້? ມີແຕ່ສອງປະຕູ. ມີແຕ່ສອງປ່ອງນີ້ບໍ່? ໂດຍ. ທາງນັ້ນເດ້ ບໍ່ມີບໍ່ທາງນັ້ນ? ທາງນັ້ນມີແຕ່ປະຕູເຂົ້າຢູ່ຫ້ອງຄົວ. ອໍ ນັ້ນແຫຼະ ມີແຕ່ປະຕູເຂົ້າເຮືອນຄົວ. ໂດຍ. ໂອ້ ໂດຍ ໂດຍ. ເຫັນ FC ເພິ່ນຄອມເມັນມາຢູ່ ບໍ່ໄລເອີຍ ຊ່ວຍນ້ອງອັນ ເພິ່ນອັນ ໃສ່ໄອ້ບານປະຕູວົງກົບແດ່ເດີ ເພິ່ນວ່າເນາະ. ເອົາ ກະຢາກໃຫ້ນ້ອງເພິ່ນໄດ້ຢູ່ ບໍ່ໄລກັບພີ່ນ້ອງເອີຍ ກະຊ່ອຍສ່ຳທີ່ເຮົາຊ່ອຍໄດ້ເນາະ. ທາງບໍ່ໄລກະມີແຕ່ວ່າເປັນກະບອກສຽງໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ທາງຜູ້ໃຫຍ່ເພິ່ນອີກສ່ວນຈະຊ່ອຍ ກະສາມາດຕິດຕໍ່ມາຫາທາງບໍ່ໄລ ຫຼືວ່າທີມງານໄດ້ເນາະ ພີ່ນ້ອງເອີຍ. ກະຍິນດີທີ່ຈະເປັນສະພານບຸນໃຫ້ເບິດທຸກທ່ານເນາະ. ສັງກະສີລາວກະ ຫຼາຍອັນເດ້ພີ່ນ້ອງ ປິດໄວ້ເນາະ. ໂດຍ. ຄືໄດ້ຍິນວ່າ ຄືເບິ່ງໃນຄລິບບ່າວຕູນ ຄືວ່າເຮັດຫ້ອງນ້ຳບໍ່? ເອົ້າ ຄືວ່າບ່າວຕູນວ່າ ຄັນຊິເຮັດຫ້ອງນ້ຳ ເຮັດຢູ່ໝ່ອງໃດ? ເຮັດຫ້ອງນ້ຳໃຫ້ນ້ອງບໍ່? ເອົ້າ ທາງບ່າວຕູນລາວຖາມ ຄືວ່າເຮັດຫ້ອງນ້ຳບໍ່? ມື້ວານນີ້ບໍ່? ໂດຍ. ລາວຖາມວ່າ ຖ້າແບບວ່າຜູ້ໃຫຍ່ໃຈດີ ແບບວ່າລາວຊົດຊ່ອຍນ້ອງ ລາວວ່າຊິເຮັດຫ້ອງນ້ຳ ຄັນນ້ອງວ່າຢາກເຮັດ ເຮັດບ່ອນໃດເລີຍ. ລາວກໍເລີຍ ອໍ ເຈົ້າຊິເຮັດໝ່ອງໃດຊະ? ບ່ອນນັ້ນ. ໝ່ອງນັ້ນ? ບ່ອນກົກໝາກກະຖິນ. ໝ່ອງກົກກະຖິນນະ? ໂດຍ. ຄືເຮັດໄກເຮືອນແທ້ ບໍ່ຢ້ານຜີບໍ່ ຍາມລົງມາມື້ແລງ? ບໍ່ຢ້ານ ຂະໜາດຢູ່ປ່າເດ້ ຢູ່ປ່າ ອັນນີ້ຕິດເຮືອນ ບໍ່ຢ້ານແຫຼະ. ບ່ອນນີ້ເຮັດບໍ່ໄດ້. ເປັນແນວໃດ? ເຮືອນ ແບບວ່າບ່ອນຫົວເຮົານອນລະບໍ່ຢາກ ແບບວ່າ ຫ້ອງນ້ຳ ມັນໝ່ອງຫົວເຮົານອນນະ ເຈົ້າບໍ່ຢາກເຮັດ? ໂດຍ. ຄະລຳ. ຄະລຳບໍ່? ໂດຍ. ເຮືອນນ້ອງໄຊກໍເຮັດຢູ່ໝ່ອງຫົວໝ່ອງນອນນະ. ມັນບໍ່ຢາກ. ເຈົ້າບໍ່ ແບບວ່າເຈົ້າບໍ່ຢາກ ເຂົ້າຫ້ອງນ້ຳມັນເປິເປື້ອນແນ່ເນາະ. ຢ້ານມັນມີກິ່ນ. ໂດຍ ລະບໍ່ຢາກ. ຢ້ານມັນມີກິ່ນອີ່ຫຍັງ ຢ້ານມັນເໝັນເນາະ. ບໍ່ໄດ້ໄປກິນໄອ້ກຸ້ງນຳເພິ່ນບໍ່ກີ້ນີ້? ລາວຮ້ອງຢູ່ແຕ່ບໍ່ໄດ້ໄປ. ລາວຮ້ອງຢູ່ແຕ່ບໍ່ໄດ້ໄປ. ໂດຍ. ທາງລຸງເຮີມເພິ່ນຊື້ກຸ້ງມາສູ່ນ້ອງໆເພິ່ນກິນບໍ່ເນາະ ພີ່ນ້ອງເອີຍ. ໂດຍ. ບໍ່ຢາກບໍ່ ຫຼືແນວໃດ? ຢາກຄືກັນ. ຢາກຄືກັນ. ແຕ່ຢ້ານວ່າໜ້ອຍດຽວ. ໂອ້ ຢ້ານວ່າໜ້ອຍດຽວກໍເລີຍບໍ່ໄດ້ໄປ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ. ເອົາ ຖ້າຖືກເລກກ່ອນເດີ ຊິຊື້ມາສູ່ກິນ. ໂດຍ. ຢ້ານມັນໜ້ອຍ ຢ້ານມັນບໍ່ພໍກິນ. ໂດຍ. ເອົາເນາະ ກໍບໍ່ມີຜູ້ຫຼັກຜູ້ໃຫຍ່ທ່ານໃດຢາກຊື້ກຸ້ງຊື້ປາໝຶກໃຫ້ນ້ອງເພິ່ນກິນແດ່ບໍ່ເນາະ ພີ່ນ້ອງເອີຍ. ຜູ້ໃດ ຄັນອັນນັ້ນນີ້ໄປເອົາຢູ່ຫວຽດເນາະ ກຸ້ງມັນສົດເນາະ. ໂດຍ. ຄືຊຸເຈົ້າໄປນີ້ ໄປໃນດ່ານເລີຍບໍ່? ຂ້າມດ່ານໄປເລີຍບໍ່? ບໍ່ ໄປທາງລັດເອົາ ດ່ານແບບວ່າບໍ່ມີໃບບັດປະຈຳໂຕອີ່ຫຍັງ. ອໍ ຄັນເຮົາມີບັດປະຈຳໂຕນີ້ໄປໄດ້ບໍ່? ໂດຍ. ລົດນີ້ສາມາດໄປໄດ້ບໍ່? ໄປໄດ້. ລົດຂ້ອຍນີ້ໄປໄດ້ບໍ່? ໄປໄດ້ ຖ້າວ່າມີບັດອີ່ຫຍັງຄົບ ໃນ ມີເອກະສານອີ່ຫຍັງ ລົດຄົບ ແລ້ວກໍຄົນຄົບນຳ. ໂດຍ. ສະແດງວ່າຂ້ອຍຂຶ້ນມານີ້ ຂ້ອຍຕ້ອງຖືພາສປອດມານຳເດ້ນີ້ເນາະ. ມີຄົບເບິດຢູ່ຂ້ອຍນະ. ໂດຍ. ພາສປອດ ບັດປະຊາຊົນ. ໂດຍ. ຄົບເບິດ. ຫຼືວ່າເພິ່ນເອົາແຕ່ບັດປະຊາຊົນບໍ່ ຫຼືວ່າເອົາພາສປອດ? ຈັກແລ້ວ ນ້ອງກະ ແຕ່ວ່າທີ່ເຈົ້າໄປມີແຕ່ໄປທາງລັດຕິ? ໂດຍ ໄປແຕ່ທາງລັດ. ກິນນຳບ່າວບຸນມື້ວານນີ້ ໂອ້ ແໜ້ນຄັກອີ່ຫຼີພີ່ນ້ອງເອີຍ ກຸ້ງ ຊີ້ນແໜ້ນຈ້ຳ ມັນເປັນໂຕສົດໆ. ກິນຢູ່ເຮືອນ ລາວໃຫ້ຄົນລະໂຕມື້ວານນີ້ ໂດຍ ພີ່ນ້ອງ ໄດ້ກິນຄົນລະໂຕ ລາວຊື້ເມືອຕ້ອນລູກສາວລາວ ລູກສາວລາວຢາກກຸ້ງ ພີ່ນ້ອງເອີຍ ລາວກໍເລີຍຂ້າມໄປຊື້ຢູ່ຫວຽດ ເມືອຝາກລູກສາວລາວວ່າ ມາແລ້ວກໍປືດເບິ່ງ ກໍເລີຍຂໍນຳລາວຄົນລະໂຕ ບ່າວຍາວໂຕໜຶ່ງ ບ່າວໄລໂຕໜຶ່ງ ບ່າວຕູນໂຕໜຶ່ງ ແລ້ວກໍລາວກໍໂຕໜຶ່ງ. ໂດຍ. ລວກກິນເບິ່ງພີ່ນ້ອງ ໂອ້ ຄັກອີ່ຫຼີ ແຊບເນາະ ແຊບ. ຢາກຢູ່ບ່າວໄລກັບພີ່ນ້ອງເອີຍ ແຕ່ບໍ່ມີເງິນຊື້. ຢາກແລ້ວ. ມີເງິນກ່ອນພີ່ນ້ອງ ກໍຊິໄປຊື້ ຊື້ເມືອຕ້ອນລູກຕ້ອນເມຍກ່ອນ ບ່າວໄລກໍ ຄັນອັນນັ້ນກັບພີ່ນ້ອງເອີຍ ເບິ່ງເງິນກ່ອນ. ມັນຄັກອີ່ຫຼີແຫຼະ ມັນແບບໂຕເປັນໆເລີຍ ດີ້ນດຶກໆຢູ່ນີ້. ເວົ້າອີ່ຫຍັງແຫຼະ ເວົ້າມື້ເວັນນີ້ ເວົ້າວ່າອົກຊີລຸງເຮີມ ລາວຖຽງຂ້ອຍຢູ່ ອອກຊີເຈນບໍ່ລາວວ່າ. ລົດມາຍັງນະ? ຮະ? ບໍ່ຮູ້. ລົດເພິ່ນມາຍັງ? ເພິ່ນມາເອົາກ້ວຍບໍ່? ຄົນບ້ານສະແລວ. ຄົນບ້ານສະແລວ. ເພິ່ນເອົາຫຍັງມາສົ່ງ? ມີແນວມາສົ່ງບໍ່? ບໍ່ຮູ້. ມາກັບລົດບໍ່? ບໍ່ຮູ້ເລີຍ. ລົດຫວຽດອັນນີ້ເນາະ. ລົດຈັກແຫຼະ ຂ້ອຍບໍ່ຮູ້. ປຶບ ເຂົ້າແລ້ວກໍອອກຄືນ. ມາກັບລົດ. ໂດຍ ແມ່ນນະ ມາກັບລົດ. ມາກັບລົດ. ຜູ້ກໍຂັບລົດນີ້ຄົນຢູ່ຫວຽດ. ຄົນຫວຽດບໍ່? ໂດຍ. ລົດແກ່ກ້ວຍບໍ່? ຈັກກໍລົດແກ່ເຄື່ອງນີ້ແຫຼະ. ແກ່ເຄື່ອງ. ໂດຍ. ຍັງເມື່ອຍຢູ່ບໍ່ຕອນນີ້? ຍັງເມື່ອຍຢູ່ບໍ່? ເມື່ອຍຫວາ? ເມື່ອຍບໍ່? ເບິ່ງຄືຊິເມື່ອຍເນາະ. ເມື່ອຍ. ເຈັບຄໍບໍ່? ບໍ່ ມັນແບບວ່າ ເປັນໄອ ໄອໆ ບໍ່ໄດ້ໄອ. ແບບວ່າເວລາເຮົາເວົ້າແລ້ວມັນຄັດໆຄໍ. ອັນນັ້ນແຫຼະຊິໄອນະ. ໂຄວິດບໍ່ຈັກ ເພິ່ນວ່າມີໂຄວິດເຂົ້າມາ ໂຄວິດບໍ່ຢ້ານບໍ່? ສາຍພັນໃໝ່ເດ້ນີ້. ບໍ່ຢ້ານບໍ່? ບໍ່ຢ້ານ ຕິດໄດ໋. ບໍ່ຢ້ານ ເພາະວ່າອ້າຍກໍໂຄວິດຢູ່ຕອນນີ້. ໂຄວິດ. ອ້າວ ເປັນຄືກັນ. ໂຄວິດຕິດເມຍ. ເຈົ້າບໍ່ຢ້ານບໍ່? ບໍ່ໄລ່ ໂຄວິດຕິດເມຍ. ອ້າວ ຂ້ອຍໄອ ໄອແຕ່ເຫິງແລ້ວໃດ໋. ໝູ່ໄອນຳດັງເຊົາເບິດແຫຼະ. ນີ້ຄືແບບວ່າຕອນເຂົາເວົ້າໂຄວິດນັ້ນ ໄອໜ້ອຍໜຶ່ງກໍຢ້ານນະ ພາກັນຢ້ານເລີຍ. ໂອ້ ຂ້ອຍຊິຕົ້ມ ຢ້ານແຮງ ຕົ້ມຂ່າ ຫົວສີໄຄ ຕົ້ມ ແລ້ວກໍເອົາມາຫົ່ມ ເອົາຜ້າຕົ້ມໄວ້ ຄືຄົນເພິ່ນທ້ອງ ເພິ່ນຢູ່ໄຟຫັ້ນເດ້. ໂດຍ ຕົ້ມນ້ຳແລ້ວກໍເອົາມາຫົ່ມ ເອົາຜ້າປົກໄວ້ ເຫື່ອແຕກ ເຫື່ອແຕນແລ້ວ. ຕິດແທ້ ໃຜນະ? ຄົນບ້ານໜອງແດງ ລາວໄປຕັກນ້ຳ. ໂອ້ ສະແດງວ່າຄົນມາເອົານ້ຳຢູ່ນີ້ຫຼາຍເດ້ນີ້ເນາະ. ໂດຍ ແບບວ່ານ້ຳເຂົາຮ້ອນເດ້. ມັນຮ້ອນເດ້ ແບບວ່າມັນບໍ່ມີບ່ອນຮົ່ມເລີຍເຫັນ. ໂດຍ ແບບວ່າເຂົາບໍ່ຢາກອາບ ນ້ຳມັນຮ້ອນ. ເຂົາມາອາບຢູ່ນີ້. ເອື້ອຍເຈົ້ານະຢູ່ ລາວ ລາວຢູ່ບ້ານໃດນະ? ບ້ານວັງບິງ. ວັງບິງ. ໂດຍ. ທາງໃດ? ວິດບ້ານຕາແຫ່ລະຮອດວັງບິງ ວິດວັງບິງກະຮອດບ້ານປະຢູດ. ຮະ? ວິດວັງບິງກະຮອດບ້ານປະຢູດ. ເຂົ້າໄປທາງໃດ? ເຂົ້າບ້ານຕາແຫ່ນັ້ນແຫຼະ. ໃສຕາແຫ່? ໄປທາງໃດ? ໄປທາງນີ້ຫຼືທາງນັ້ນ? ທາງນັ້ນ. ທາງນັ້ນບໍ່? ລາວກໍໄປລະ ມື້ນີ້ເຫັນລາວລົງຄລິບນະ. ອໍ ທີ່ໄປກັບບ່າວເຜິ້ງຫັ້ນບໍ່? ແມ່ນ. ບ້ານທ່າແຫ່ ຢູ່ໄກບໍ່? ກໍບໍ່ໄດ້ໄກປານໃດ ເຫັນວ່າແຕ່ທາງຮອດບ້ານທ່າແຫ່ໄດ້ຫຼັກໜຶ່ງສອງຫຼັກປະມານນັ້ນແຫຼະ. ທາງແວ່ໝ່ອງບ້ານອີ່ຫຍັງວະ? ບ້ານສະມູນ. ບ້ານສະມູນບໍ່? ໂດຍ. ທາງແວ່ບ້ານສະມູນ ບ້ານນ້ອງບາຍເພິ່ນຫັ້ນ ຮູ້ຈັກບໍ່? ໂດຍ. ອໍ ໂດຍ ແລ້ວບໍ່ຮູ້ຄົນນີ້ ຊື່ຫວາຍມັນຫຼາຍຄົນ ຊື່ ເອົາ ຫວາຍທີ່ວ່າລາວມາໄລ່ຜົວຢູ່ບ້ານສະກີ ແຕ່ຜົວລາວຕາຍຫັ້ນນະ. ຈຸຂ້ອຍກໍເຄີຍໄປຖ່າຍລາວ. ໂດຍ. ຊ່ອຍເຫຼືອລາວຄືກັນ. ໂດຍ. ທາງອາຈານລາວຊື້ເສົາຊື້ຫຍັງໃຫ້ ແຕ່ວ່າຕອນນີ້ກໍຍັງບໍ່ມີງົບມາຢູ່ພີ່ນ້ອງເອີຍ. ທາງນ້ອງເພິ່ນກໍສະໝ້ອຍສະໝີຢູ່ເນາະ ທັງນີ້ທັງນັ້ນກໍຂຶ້ນກັບບຸນວາສະໜາຂອງນ້ອງເພິ່ນເອງຫັ້ນແຫຼະພີ່ນ້ອງເອີຍ. ໂດຍ. ກໍຄືບາງຄົນເພິ່ນບໍ່ເຂົ້າໃຈກໍ ອ້າວ ຄືບໍ່ໄປຊ່ອຍຄົນທຸກຄົນຍາກແດ່ບາດເນາະ ພີ່ນ້ອງເອີຍ. ໂດຍ. ກະໄປຄືກັນພີ່ນ້ອງເອີຍ ເຮົາໄປບາງໝ່ອງກະທຸກຢູ່ ແຕ່ກະມັນບໍ່ມີຜູ້ຫຼັກຜູ້ໃຫຍ່ຊ່ອຍ ແລະທາງເຮົາກໍຊ່ອຍເຫຼືອໄດ້ເປັນແຄ່ເບື້ອງຕົ້ນເນາະ. ໂດຍ. ແລະເຮົາກໍຊ່ອຍຕໍ່ໄປກໍຊ່ອຍບໍ່ໄດ້ພີ່ນ້ອງເອີຍ ຕົ້ນທຶນເຮົາມັນບໍ່ໜາເນາະ. ຊ່ອຍມີແຕ່ເລື່ອງຂອງຝາກຂອງຕ້ອນ ຂະໜອກຂະໜົມນີ້ໄດ້ຢູ່ພີ່ນ້ອງເອີຍ ຄັນໄປຊ່ອຍແນວໃຫຍ່ໆນີ້ກໍບໍ່ໄດ້ຄືກັນພີ່ນ້ອງເອີຍ. ຄືຮູ້ຫັ້ນແຫຼະເນາະ ມັນບໍ່ໄດ້ແຫຼະພີ່ນ້ອງເອີຍ. ຊ່ອຍ ຄືນ້ອງໆເພິ່ນນີ້ເຫັນມານະ ອັນນີ້ກະບຸນວາສະໜາຂອງນ້ອງເພິ່ນ. ໂດຍ. ນ້ອງລ້ຽງນ້ອງຫຍັງກໍໄດ້ລົດເນາະ ນ້ອງອັນນີ້ກອງມີກະໄດ້ຫ້ອງນ້ຳ ແລ້ວກໍຄືວ່າມີຂ່າວດີເລື່ອງຊອກເລື່ອງເສົານຳເນາະ. ໂດຍ. ຊິມີມາແລ້ວພີ່ນ້ອງເອີຍ. ເຈົ້າໄດ້ຄິດຢາກໄດ້ເຮືອນໃໝ່ໆຄືໝູ່ຢູ່ບໍ່? ຢາກແລ້ວ. ສົມມຸດຕັ້ງ ຊິຕັ້ງຢູ່ໃສບັດນີ້? ກໍຕັ້ງຢູ່ນີ້ແລ້ວ. ເອົາ ເຮືອນຫຼັງນີ້ເດ້ຊະ? ກະເຮືອນຫຼັງນີ້ກະເອົາໄວ້ໃຫ້ແມ່ ແບບວ່າ ເອົາໄວ້ໃຫ້ແມ່. ໂດຍ ແບບວ່າເຮົາເອົາຜົວອີ່ຫຍັງກະ ເຮົາກໍບໍ່ມີເຮືອນຢູ່. ໃຊ່ວ່າຊິບໍ່ເອົາ? ກະວ່າຄັນເອົາຜົວແລ້ວ ແບບວ່າຜົວຊິມາຢູ່ນຳເຮົາເຫັນ ສົມມຸດວ່າເຂົາຊິເອົາເຮົາ ກໍຢາກຢູ່ ເຮົາຢາກຢູ່ນຳແມ່ເດ້ ກໍຢູ່ວ່າເຮົາກໍຕ້ອງໄດ້ເຮືອນ ຄັນບໍ່ໄດ້ເຮືອນວ່າຊິນອນເຮືອນບໍ່ໄດ້ ເຫັນບໍ່ ມັນກໍຄະລຳ. ຄະລຳເນາະ. ໂດຍ ຄະລຳ. ຄືແມ່ໃຈດີແຫຼະເຫັນ. ຕ້ອງ ສົມມຸດວ່າເຈົ້າເອົາຜົວໄປແລ້ວ ເຈົ້າຍັງບໍ່ທັນມີລູກມີຫຍັງ ເຈົ້າປະມາ ເຈົ້າສາມາດຂຶ້ນເຮືອນໄດ້ບໍ່? ບໍ່ໄດ້. ບໍ່ໄດ້ຄືເກົ່າ. ຖ້າວ່າບໍ່ໄດ້ແຕ່ງ ໂດຍ. ບໍ່ ສົມມຸດປະຜົວປະຫຍັງ ລູກຍັງບໍ່ມີນີ້ນະ ມາ ຍັງບໍ່ທັນແຕ່ງ ຫຼືວ່າແຕ່ງແລ້ວ? ຍັງບໍ່ທັນແຕ່ງ. ຍັງບໍ່ທັນແຕ່ງ. ຂຶ້ນໄດ້? ຂຶ້ນໄດ້ ແບບວ່າຕ້ອງອອກຈາກຮີດຜົວອີ່ຫຍັງໝົດແລ້ວ. ແຕ່ເຮົາກໍເຂົ້າຮີດເຮົາຂຶ້ນໄດ້. ແຕ່ຄັນສົມມຸດວ່າແຕ່ງແລ້ວເດ້? ແຕ່ງແລ້ວກໍຂຶ້ນໄດ້. ແຕ່ງ ຂຶ້ນໄດ້. ໂດຍ. ແຕ່ງແລ້ວນີ້ເຈົ້າປະອັນໃດ ປະກັບຜົວມາ ແຕ່ເຈົ້າຢາກມາຂຶ້ນຢູ່ນຳແມ່ນີ້ ໄດ້ເນາະ? ໄດ້. ແຕ່ຕ້ອງອອກຈາກຮີດຜົວກ່ອນ. ໂດຍ. ຕ້ອງອອກຈາກຮີດຜົວ. ລຸງ ລຸງ ຮູ້. ຫ້ອງລາວນະ ລຸງເຮີມບໍ? ແມ່ນ ລຸງເຮີມ. ໂດຍ. ມື້ເຊົ້ານີ້ຈັກຜູ້ໃດໂອນເງິນເຂົ້າມາບັນຊີບໍ່ໄດ້ ພີ່ນ້ອງເອີຍ. ຂອງລຸງເຮີມບໍ ຫຼືຈັ່ງໃດ? ເຫັນລາວອັນນັ້ນນະວ່າ ບໍ່ໄດ້ ກົດເງິນມາໃຫ້ແດ່ເດີ 7 ລ້ານວ່າ. ຈັກຊິແມ່ນຂອງໃຜ ພີ່ນ້ອງເອີຍ ລໍລຸ້ນເບິ່ງເດີ. ລໍລຸ້ນ. ຈັກແມ່ນຂອງໃຜ ພີ່ນ້ອງເອີຍ. ໂດຍ ເວົ້າທາງບໍ່ໄດ້ກໍບໍ່ຮູ້ຄືກັນເນາະ ແຕ່ວ່າຖ້າຕິດຕາມຮັບຊົມນຳຄລິບລຸງເຮີມເບິ່ງເນາະ. ໂດຍ ວ່າຊິເປັນຂອງໃຜ ພີ່ນ້ອງ. ແຕ່ບໍ່ໄດ້ກົດມາແລ້ວ ຢູ່ໃນກະເປົານີ້ແຫຼະ ພີ່ນ້ອງ. ລາວບອກວ່າໃຫ້ກົດມາໃຫ້. ໃຫ້ລະບັດນີ້. ລາວໄປອາບນ້ຳຢູ່ໃສ ເອື້ອຍ ຢາກກິນ ຢູ່ຫ້ວຍ? ໂດຍ. ແຕ່ເຈົ້າໄປອາບຢູ່ພຸ້ນເນາະ? ໂດຍ. ອາບຢູ່ກໍໄດ້ບໍ່ຫ້ວຍ? ອາບໄດ້ບໍ່ນ້ຳໃນຫ້ວຍ? ໄດ້. ຄືວ່າຕື້ນໆນະ. ແມ່ກໍອາບນ້ຳຫ້ວຍນີ້ຕະຫຼອດ. ສະແດງວ່ານ້ຳຫ້ວຍນີ້ກະມາຈາກພູຄືກັນບໍ່? ແມ່ນ. ມາແຕ່ໝ່ອງດຽວກັນກັບໝ່ອງນັ້ນເນາະ? ໂດຍ. ແນວໃດຊະ ເລື່ອງນ້ຳເລື່ອງໃນ? ເລື່ອງນ້ຳເລື່ອງໃນບໍ? ໂດຍ. ບ່າວຊຽງລາວຍັງເມືອບ້ານ. ອໍ ບ່າວຊຽງຍັງເມືອບ້ານຢູ່. ໂດຍ. ແຕ່ວ່າເຫັນທາງພໍ່ລາວໂທມາຫາວ່າໄລ່ ລາວວ່າໄລ່ເນາະ ໄລ່ລາວວ່າ ແຕ່ວ່າເຮົາຕ້ອງເຮັດໄອ້ຂໍ້ນັ້ນມາ ແລ້ວເຮົາເຮັດເປັນຕໍ່ຂຶ້ນ ເຮັດໃຫ້ມັນເປັນປ້ຳລົມລາວວ່າ. ໂດຍ. ປ້ຳລົມຂຶ້ນມາໝ່ອງນັ້ນ ແລ້ວກະຕໍ່ອອກໄປອີກ ໃຫ້ມັນເປັນປ້ຳລົມລາວວ່າ ເອົາທໍ່ແປັບອັນນັ້ນຕໍ່ຂຶ້ນຫັ້ນນະ ໃຫ້ແບບເປັນແຮງດັນລົມດຶງນ້ຳຂຶ້ນລາວວ່າ. ທາງພໍ່ລາວວ່າໄລ່ເນາະ ເຮັດແນວນັ້ນກໍໄດ້ລາວວ່າ ແຕ່ວ່າທັງນີ້ທັງນັ້ນກໍລໍຖ້າເບິ່ງທາງຊ່າງເພິ່ນ ເພິ່ນກໍຊິຮູ້ຢູ່ດອກ ຜູ້ເພິ່ນ ໂດຍ ຕໍ່ນ້ຳຕໍ່ໃນເນາະ. ເພິ່ນວ່າໄລ່ຢູ່ພີ່ນ້ອງເອີຍ. ໂດຍ. ຄັນສົມມຸດວ່າໄລ່ມັນກໍດີພີ່ນ້ອງເອີຍ ເຮົາຕໍ່ມາແຕ່ພຸ້ນ ແລ້ວເຮົາກໍບໍ່ໄດ້ເສຍຄ່ານ້ຳຄ່າໃນເດ້ເນາະ. ໂດຍ. ມີແຕ່ວ່າເຮົາເສຍເທື່ອດຽວແລ້ວກໍແລ້ວເລີຍພີ່ນ້ອງເອີຍ ຄືຈົບເລີຍເນາະ. ໄຟບໍ່ມາກໍໃຊ້ໄດ້ສະບາຍເນາະ. ໂດຍ. ເພາະວ່າຍາມແລ້ງຍາມຝົນມີຕະຫຼອດນ້ຳເນາະ. ໂດຍ. ບໍ່ຂາດເນາະ. ບໍ່ຂາດພີ່ນ້ອງເອີຍ ຍາມແລ້ງຍາມຝົນກໍເຕັມ ໄຫຼຕະຫຼອດ ເພິ່ນເປີດຖິ້ມຕະຫຼອດນະຫັ້ນເນາະ. ໂດຍ. ບໍ່ໄດ້ປະໄວ້ພີ່ນ້ອງ. ໄຫຼຕະຫຼອດ ແບບວ່າຢູ່ເທິງ ແບບວ່າແຖວພູແຖວບ່ອນທີ່ເຂົາກໍ່ນ້ຳຢູ່ເທິງ ແລ້ວແບບວ່າເຂົາບໍ່ໄດ້ຖາງ ໂດຍ ເຂົາບໍ່ໄດ້ເຮັດໃຫ້ ແລ້ວມັນບໍ່ໄດ້ແລ້ງເນາະ. ແບບວ່າແດດບໍ່ໄດ້ສ່ອງ ໂດຍ ເດ້. ລຸງເຮີມເມືອປະແລ້ວພີ່ນ້ອງເອີຍ ເພິ່ນມາແຕ່ບຽດ ມາແຕ່ບຽດກັບ ເພິ່ນໄປກັບນ້ອງກອງມີບໍ? ໂດຍ. ລາວໄປຫວຽດພີ່ນ້ອງເອີຍ ທາງລຸງເຮີມ. ຄັນເຮົາໄປນີ້ໄປຊ່ວງໃດ? ໄປຊື້ໄອ້ກຸ້ງຊື້ຫຍັງຢູ່ຫວຽດ? ໄປຕອນແລງ. ໄປຕອນແລງກໍໄດ້ບໍ? ໂດຍ. ຕອນແລງກໍໄດ້ ປະມານ 1 ໂມງເຄິ່ງມາ 12. ທາງນ້ອງແຕງຈິງກະມີຂ່າວດີເຂົ້າມາເລື້ອຍໆແລ້ວເນາະ ພີ່ນ້ອງເອີຍ. ນ້ອງໃຈດີ ກະຄືວ່າເປີດ ທາງບ່າວຍາວແຈ້ງຂ່າວດີສົມທົບມາອີກແລ້ວເນາະ. ທາງເຈົ້າມີຫຍັງແດ່ແລ້ວ ທາງເຈົ້າ ທາງທີມງານມາແຈ້ງ? ເລື່ອງນ້ຳ ແລ້ວກະເລື່ອງໃບສຳມະໂນຄົວ ເລື່ອງນ້ຳກັບສຳມະໂນເນາະ. ໂດຍ ແຕ່ເລື່ອງອື່ນ ແຕ່ຫຼັກໆນີ້ຄືສຳມະໂນເນາະ. ໂດຍ ສຳມະໂນມີແລ້ວພີ່ນ້ອງ ມີງົບມາແລ້ວເນາະ. ແຕ່ວ່ານ້ຳນີ້ ທາງວ່າຊຽງເພິ່ນມາແຈ້ງນະບໍ່ວ່າງົບມາແລ້ວບໍ່ ຫຼືວ່າຍັງ? ໂດຍ ລາວແຈ້ງແລ້ວ ແຈ້ງວ່າມີມາແລ້ວງົບນະ. ໂດຍ ແຕ່ວ່າຍັງ ລາວເມືອບ້ານເດ້. ອໍ ລາວເມືອບ້ານເນາະ. ໂດຍ ຖ້າລາວຂຶ້ນມາພຸ້ນແຫຼະພີ່ນ້ອງ. ເອົາ ກະນັ້ນເດ້ ກະດີໃຈນຳເນາະ. ໂດຍ ພີ່ນ້ອງ ກະຊິບໍ່ໄດ້ຫາບນ້ຳຂ້າມທາງອີກແລ້ວບັດນີ້ພີ່ນ້ອງເອີຍ. ດີໃຈນຳ ຫາບນ້ຳບາງເທື່ອໂລດ ຈັກອັນໃດຊິເບິ່ງລົດ ຈັກດຽວໜ້າດຽວຫຼັງຢູ່ພີ່ນ້ອງເອີຍ. ສ່ຽງໄດ໋ພີ່ນ້ອງເອີຍ ຖືກບັດພາດມາກໍພາດຄືກັນໄດ໋. ໂດຍ ຄືຂ້ອຍຫັ້ນລະ ຂັບລົດຢູ່ດີໆ ເພາະວ່າເຂົາມາຊົນທ້າຍເອົາ. ໂອ້ຍ ແລ້ວກະອອກເລກທະບຽນລົດຂ້ອຍອີ່ຫຼີແລ້ວມື້ນັ້ນນະ ເລກຄວາຍນະ. ໂດຍ 49 ກໍບໍ່ຄິດວ່າຊິອອກເລກປ້າຍລົດເນາະ. ແລ້ວຈັ່ງວ່ານະ ຕຳທ້າຍລົດຂ້ອຍວ່າ. ດຽວລໍຕິດຕາມເບິ່ງເນາະ ທາງເຂດນ້ອງເລາະແຄເພິ່ນ ພີ່ນ້ອງ ວ່າຊິມີຫຍັງມາເພີ່ມເຕີມບໍ່ເນາະ. ລໍລຸ້ນເບິ່ງພີ່ນ້ອງ. ສົມມຸດເຮັດເຮືອນກໍຊິປຸກຢູ່ໝ່ອງນີ້ເນາະ. ໂດຍ ກົກຂາມນີ້ຕັດໄດ້ນີ້ເນາະ. ຕັດ ສົມມຸດວ່າເຮັດໃຫ້ມັນເລີຍສາຍໄຟອອກມາພີ້ໂລດ. ໂດຍ ບໍ່ໃຫ້ມັນຢູ່ໃກ້ສາຍໄຟ ມັນສ່ຽງ. ໂດຍ ສົມມຸດວ່າເຮົາເຮັດງາມໆແລ້ວ ເພາະວ່າອັນເຂດສາຍໄຟນີ້ຄືເປັນດິນໃນເພິ່ນເບິດເລີຍ ດິນໃນລັດເລີຍເດ້. ໂດຍ ເຮົາຕ້ອງປຸກເລີຍສາຍໄຟອອກມາພີ້. ສົມມຸດວ່າເພິ່ນຢາກຂະຫຍາຍທາງຂະຫຍາຍຫຍັງນີ້ກະ ເພິ່ນສາມາດເອົາໄດ້ເລີຍ. ໂດຍ ເຮົາເຮັດຖິ້ມພີຊື່ໆ. ແຕ່ວ່າເພິ່ນກໍແຈ້ງຢູ່ດອກ ແຈ້ງໃຫ້ເຮົາຍົກຍ້າຍຫັ້ນແຫຼະ ແຕ່ວ່າ ໂດຍ ແຕ່ວ່າເພິ່ນກໍແຈ້ງໄວ້ແລ້ວໃດ ເພິ່ນແຈ້ງໄວ້ແລ້ວໃດ ເພິ່ນຊິເຮັດ ເພິ່ນຊິຫຍັບເຂົ້າມາຂ້າງລະ 5 ແມັດ 5 ແມັດ 5 ແມັດ ຮອດບໍ່ ຄຸມຫຸ່ມບໍ່ອ້າຍ? ໂອ້ ກໍຮອດນະ ອັນຕັ້ງແຕ່ຄາເສົາໄຟຟ້າເຂົ້າໄປພຸ້ນ ແມ່ນຂອງເພິ່ນເບິດ. ເພິ່ນບໍ່ໃຫ້ເຮັດເລີຍສາຍໄຟອອກ ເຈົ້າຢາກເຮັດກໍເຮັດ ແຕ່ວ່າຄັນເພິ່ນຊິເຮັດອັນຕໍ່ເຕີມອັນນີ້ອອກມາກໍ ໂດຍ ຄັນຄືເພິ່ນເຮັດກໍຄືເພິ່ນຕ້ອງເອົາ ທາງທີ່ດີເຮົາກໍກັນໄວ້ນະ ເພິ່ນຊິເຮັດບໍ່ເຮັດເຮົາກໍບໍ່ຮູ້ ແຕ່ວ່າເຮົາກໍຕ້ອງເຮັດອອກມານອກພີ້ກໍໄດ້ເນາະ. ໂດຍ ໃຫ້ມັນບິດ ໃຫ້ມັນບິດເສົາໄຟເຂົ້າມາພີ່ນ້ອງເອີຍ. ຢ້ານອີກ ຮອດເຫວ. ດິນ ດິນກໍມັນເປັນເຫວທາງຫຼັງ ເນາະ ເນາະ. ໄປ ໂດຍ ເບິ່ງ ໃຊ້ເບິ່ງດູ ຫາເບິ່ງດູ ເປັນເຫວເດິກອີ່ຫຼີບໍ່ນີ້? ໂດຍ ຫາຍ່າງເນາະ ມັນເປັນແບບນີ້ໝົດ. ເປັນເຫວລົງເລີຍເນາະ. ໂດຍ ອໍ ເດິກອີ່ຫຼີພີ່ນ້ອງ. ໃຊ້ໄຮ່ເຈົ້າ ອັນທີ່ເຈົ້າເຮັດນະ? ຢູ່ພຸ້ນ ບ່ອນກົກໄມ້ໃຫຍ່ນີ້ ເຫັນບໍ່? ກໍບໍ່ໄດ້ໄກ ກົກໄມ້ໃຫຍ່ນີ້ບໍ່? ໂດຍ ບຸກເບີກຮຽບຮ້ອຍ ທາງ ທາງເອົາ ໂດຍ ແຕ່ຍັງບໍ່ໄດ້ບຸກເບີກ ຍັງ ຍັງບໍ່ມີທຶນເນາະ ຊິ ບໍ່ໄດ້ບຸກເບີກແຫຼະ ແບບວ່າດິນເຂົານີ້. ອໍ ເປັນດິນເຂົາ. ໂດຍ ມີແຕ່ວ່າເຮົາໄປນຳເຂົ້າປູກເຂົ້າໃສ່ຊື່ໆ. ໂດຍ ຄັນດິນເຈົ້າເອງມີແຕ່ແຖວນີ້ເນາະ? ໂດຍ ມີແຕ່ແຖວນີ້ແຫຼະ ໄປພຸ້ນ ໄປພຸ້ນ. ໂດຍ ມີແຕ່ປູກໄດ້ແຕ່ກ້ວຍຫັ້ນແຫຼະນີ້ເນາະ. ໂດຍ ປູກໄດ້ແຕ່ກ້ວຍໄດ້ພີ່ນ້ອງເອີຍ ແບບນີ້. ປູກໝາກແຂ້ງໝາກເຂືອ ໂອ້ ໝາກເຂືອ ໝາກເຂືອເອິກ. ກືອຄົນ. ເອົາ ສຸກແລ້ວເນາະ ໝາກໜຶ່ງ. ສຸກແລ້ວ. ແຊບ ໄດ້ກິນແລ້ວເນາະ. ຕຳໃສ່ໝາກຫຸ່ງ. ຕຳໝາກຫຸ່ງ. ເຈົ້າຕຳໃສ່ຫຍັງ? ຕຳແຕ່ໃສ່ກັບໝາກເຂືອ. ຕຳໃສ່ໝາກເຂືອ. ອັນນີ້ກໍຕຳໃສ່ໝາກເຂືອອີກ. ເອົ້າ ອັນນີ້ກໍ ກັບໝາກຂາມກໍແຊບ. ອັນນີ້ນະ ຕຳໃສ່ໝາກຂາມ. ໂດຍ. ເອົ້າ ໝາກຂາມມັນສົ້ມນີ້ ຍັງໃສ່ໝາກຂາມອີກຢູ່. ສົ້ມກໍຍັງໃສ່. ຫຼືວ່າຕຳໃສ່ໝາກຖົ່ວ ຫຼືວ່າໝາກແຕງກໍໄດ້. ໂດຍ. ແມ່ນ ຕຳໝາກຖົ່ວໝາກແຕງເຄີຍຢູ່ ແຕ່ວ່າຕຳໃສ່ໝາກຂາມນີ້ຍັງບໍ່ເຄີຍຂ້ອຍ. ຫາຊິເຄີຍໄດ້ຍິນນີ້ແຫຼະ. ເຄີຍເຈົ້າເນາະ. ໂດຍ. ເອົາ ໂອເຄຊະເນາະ ມີແຕ່ວ່າໃຫ້ທາງນ້ອງເພິ່ນພັກຜ່ອນ ອາບນ້ຳອາບໃນກ່ອນ ພີ່ນ້ອງເອີຍ. ພັກຜ່ອນແດ່ເດີ ເຫຼືອງຈະຫຼອດຢູ່ນີ້. ເຫຼືອງຈະຫຼອດ. ເຮັດແຕ່ວຽກ ເຫຼືອງນະ ພີ່ນ້ອງເອີຍ. ຕັ້ງແຕ່ແມ່ເພິ່ນບອກມານີ້ກໍບໍ່ໄດ້ ຫາຊິສັງເກດ. ເຈັບບັດບໍ່ຍອມບອກແມ່ເນາະ ເຈົ້າກໍ ໂອ້ ເພິ່ນຮູ້ແລ້ວບໍ່ຕອນ ຍັງບໍ່ຮູ້ຢູ່? ລາວແບບວ່າຮູ້ເວລາເປັນ ແບບວ່າເຈັບຫົວອີ່ຫຍັງ. ອໍ ຄັນເຈັບຫົວນະຮູ້ ແຕ່ເຈັບໃນທ້ອງຍັງບໍ່ຮູ້. ເຈັບທ້ອງໄປຖ່າຍມື້ວານນີ້ກໍບອກລາວ. ແຕ່ວ່າເຈັບທ້ອງນັ້ນຈະບໍ່ບອກ. ໂດຍ. ບອກແລ້ວວ່າ ສົມມຸດວ່າຊັອກມາເຈັບແຮງບັດຕາຍຍ້ອນໄດ໋ນ້ອງເອີຍ. ຕາຍຍ້ອນກໍຢ້ານ. ຕາຍອີ່ຫຼີເດ້ ຕາຍເຈີ ຕາຍກັນ ຕາຍແລ້ວໃຜຊິຢູ່ນຳພໍ່ ນຳແມ່ຊະບັດນີ້ ໃຜຊິມາເບິ່ງແມ່ຊະ? ກໍຢູ່ ຮະ ຕາຍກໍຍັງຢູ່ ຕາຍກໍຍັງຢູ່. ໂອ້ຍ ບໍ່ໃຫ້ຢູ່ເດ້ຂ້ອຍ ບ້າບໍ່ ຕາຍຍັງຊິມາຢູ່ ຢູ່ບໍ່ໃຫ້ຢູ່ແລ້ວ. ຢູ່ໃນກົງໝາກຂາມ ບໍ່ ຢູ່ຄົນລະໝ່ອງ ຄົນລະໂລກໂລດແລ້ວ ຄັນຕາຍ ແບບວ່າ ນອນກາງຄືນກະບອກແຕ່ເລກ ຊື່ເລກນີ້ ໃຜຢູ່ຄັນມາແລ້ວບອກເລກບອກເບີ ເລກຫົກໂຕ ມາບີບຄໍນີ້ບໍ່ໄດ້ ຄືຢູ່ ມາໄຫ້ເກີກຢູ່ ແມ່ເຈົ້າພຸ້ນນະຊິຢູ່ບໍ່ໄດ້. ເອົາ ໂອເຄເນາະ ພີ່ນ້ອງເອີຍ ເວົ້າຫຍອກນ້ອງເພິ່ນເນາະ ມີຫຍັງກໍບອກແມ່ຫັ້ນແຫຼະ ເຮົາເປັນຢູ່ສອງຄົນກັບແມ່ເດ້ ທາງແມ່ເພິ່ນກໍຊິໄດ້ຊ່ອຍຖືກເດີ. ໄປ ມີແຕ່ວ່າອ້າຍກັບກ່ອນບັດນີ້ ໂດຍ ສະບາຍດີເດີ ສະບາຍດີເດີ ກໍສະບາຍດີ ໂດຍ FC ນຳເດີ ໂດຍ ໂດຍ ຂອບໃຈຫຼາຍໆ ໂດຍ ທີ່ຕິດຕາມເນາະ ໂດຍ ໂດຍ ໄປ ພີ່ນ້ອງເອີຍ ພົບເຈີກັນຄລິບໜ້າເດີເນາະ ສະບາຍດີ.